ເຮົາມາຂຸດຈິລໍເນາະພີ່ນ້ອງ. ເບິ່ງເອມมี่ກ່ອນ ສາວເອມมี่ໂຊຝີມື. ໃກ້ຊິເຖິງແລ້ວ ຍັງ. ນ້ອງກະ ເອົາ ເອື້ອຍຂຸດ ນ້ອງຊິຖອກຖິ້ມແລ້ວພີ່ນ້ອງເອີຍ. ໂອ້ຍ ມາຂຸດຈິລໍພີ່ນ້ອງ. ນີ້ໄຂມັນ ໄຂແມງຈິລໍ ແມງຈິລໍ ແມງຈິໂປມເນາະພີ່ນ້ອງເນາະ. ຢູ່ບ້ານຂອງຕຸກເອີ້ນແມງຈິລໍ ຢູ່ທາງໄທໜ້າຊິແມງຈິໂປມເນາະພີ່ນ້ອງ. ນີ້ ໄຂຫຼາຍໆ ພີ່ນ້ອງເອີຍ ຢູ່ແຖວນີ້ ຢູ່ແຖວໄຮ່ນາເດີ. ສາວຕຸກມາຂຸດແຖວໄຮ່ນາ ນີ້ ເລາະຂຸດແຖວໄຮ່ນາເນາະພີ່ນ້ອງເນາະ. ມາ ດຽວສາວຕຸກຈະຂຸດໃຫ້ເບິ່ງເດີ. ຝົນຕົກແລ້ວມັນຢາກເລິກເນາະພີ່ນ້ອງເນາະ ຝົນເລີ່ມຕົກແລ້ວ. ນີ້ໄດ້ແລ້ວ ນີ້ພີ່ນ້ອງ ເຫັນບໍ່? ໂຕບໍ່ຢາກຄ່ອຍໃຫຍ່ປານໃດເນາະພີ່ນ້ອງເນາະ. ນີ້ ນີ້ພີ່ນ້ອງ ໂຕມັນກຳລັງເລີ່ມໃຫຍ່. ນີ້ພີ່ນ້ອງ ໂຕນີ້ໂຕໃຫຍ່ກວ່າໝູ່ເລີຍແມ່ພີ່ນ້ອງ. ນີ້ພີ່ນ້ອງ ນີ້ ນີ້ພີ່ນ້ອງ ໂຕນີ້ໂຕໃຫຍ່ໆ ອວບໆ. ພີ່ນ້ອງ ໂຕໃຫຍ່ ໂຕອວບໆ. ນີ້ ນີ້ ໄດ້ອີກແລ້ວ. ໂອ້ຍ ຂຸດມ່ວນໆ ພີ່ນ້ອງເອີຍ ຂຸດຈິລໍຫຼາຍໆ. ໄຂນີ້ໃຫຍ່ຄັກອີ່ຫຼີພີ່ນ້ອງ. ດຽວເຮົາຈະມາຂຸດກັນວ່າມັນຊິໂຕໃຫຍ່ຫຼືບໍ່ເນາະພີ່ນ້ອງເນາະ ມັນຊິໂຕໃຫຍ່ສົມໄຂມັນຫຼືບໍ່. ໄປຂຸດກັນເລີຍ. ໂອ້ ເລິກຢູ່ເດ້ນີ້. ນີ້ ແລ້ວ ນະພີ່ນ້ອງ ນີ້ ຈິລໍສາວຕຸກກະໄດ້ປະມານນີ້ເດີພີ່ນ້ອງ. ຫຼາຍຢູ່ເດ້ ຫຼາຍຢູ່ ແບບວ່າສາວຕຸກບໍ່ໄດ້ຂຸດເຕັມທີ່ເນາະພີ່ນ້ອງເນາະ. ສາວຕຸກໄປແຫຼະ ໄປບໍ່ດົນປານໃດແຫຼະ ສາວຕຸກຢ້ານລູກຫິວນົມເນາະ ສາວຕຸກກໍເລີຍໄປສົ່ງນົມໃຫ້ລູກ ແລ້ວກໍສາວຕຸກຈັ່ງກັບໄປຂຸດໃໝ່ເນາະພີ່ນ້ອງເນາະ. ຄືບໍ່ໄດ້ໄປຂຸດແບບເຕັມທີ່ເນາະພີ່ນ້ອງ ມັນກໍຊິໄດ້ປະມານນີ້ເດີ. ຖ້າຫາກວ່າຂຸດໄດ້ແບບເຕັມທີ່ເລີຍ ມັນກໍຊິໄດ້ຫຼາຍຢູ່ເນາະພີ່ນ້ອງ. ອັນນີ້ກໍ ໄປເລີຍເນາະ. ຫຶ? ປາລຸງໄປຕາມຫາຮັງນົກຂ້ອຍແປັບໜຶ່ງ. ເຕະໄປໂລດ ຄະແນນເຈົ້າຫາເຫັນ. ບໍ່ດອນ ບໍ່ດອນຊິໄປນຳຫາອັນຮັງນົກສະຕຸກ ທີ່ສະຕຸກຖ່າຍລົງຢູທູບເນາະ ເພິ່ນວ່າເພິ່ນຊິໄປຫາວ່າຊັ້ນ. ຄະແນນເພິ່ນຫາເຫັນ ສະຕຸກວ່າໄປຫາໂລດ ຄະແນນເກັ່ງ. ໄປອີ່ຫຼີບໍ່ລະ? ໄປອີ່ຫຼີບໍ່? ມາ ດຽວເຮົາມາໃສ່ຈິລໍກັນດີກວ່າ. ມາໃສ່ກັນເລີຍເນາະພີ່ນ້ອງ ໃຫ້ສາວເອມมี่ໃສ່ ເບິ່ງວິທີໃສ່ຈິລໍ. ຫາຢູ່ຫາກິນແບບທຳມະຊາດເນາະພີ່ນ້ອງເນາະ ດົນໆໄປຂຸດເທື່ອໜຶ່ງເນາະພີ່ນ້ອງ. ແຕ່ວ່າຊ່ວງນີ້ຊ່ວງໄຖຮຸດນາ ກະຊິຂຸດດຸຢູ່ເນາະພີ່ນ້ອງ ເພາະວ່າໄປກະ ສາວຕຸກໄປກະບໍ່ມີວຽກເຮັດເນາະພີ່ນ້ອງ. ເຮົາໄປກະໄປໃຫ້ອັນເອື້ອຍເພິ່ນເອົານ້ອງ ແລ້ວກະສາວຕຸກກະໄປຫາຂຸດຈິລໍມາໄວ້ກິນເນາະພີ່ນ້ອງເນາະ ດີກວ່າໄປນັ່ງຢູ່ຊື່ໆເນາະພີ່ນ້ອງ. ຂອງກິນຂອງທຳມະຊາດມື້ນີ້ ຈິລໍ ຫຼື ແມງຈິໂປມ. ດຽວສາວຕຸກໃສ່ແລ້ວ ສາວຕຸກຈະເອົາມາໃຫ້ເບິ່ງອີກທີເດີ. ນີ້ ໄດ້ຢູ່ຄາບໜຶ່ງພີ່ນ້ອງເອີຍ. ຂຸດໄດ້ບໍ່ເຕັມທີ່ເນາະພີ່ນ້ອງເນາະ ໄດ້ປະມານນີ້ກະໂອເຄຢູ່ເດ້ນີ້. ຢາກກິນແກງໃສ່ຜັກຄະເດ້ ບໍ່ມີຜັກຄະແກງໃສ່. ຖ້າເອົາຜັກຄະມາແກງໃສ່ມັນຊິແຊບເນາະພີ່ນ້ອງ ສົດນ້ຳມັນຮ້ອນ. ແຕ່ວ່ານີ້ໜ້າຊິໄດ້ຂົ້ວເນາະພີ່ນ້ອງເນາະ ຂົ້ວຈ້ຳແຈ່ວກິນກະແຊບໄປອີກແບບ. ນີ້ ແລ້ວລຽບຮ້ອຍແລ້ວພີ່ນ້ອງ ເມນູບ້ານໆຂອງເຮົາເນາະພີ່ນ້ອງເນາະ. ເຍິງໃຫ້ເບິ່ງດູ ແມງຈິລໍ ແມງຈິລໍກັບແຈ່ວກັບ ອັນນີ້ຄື ນີ້ ແມງຈິລໍຂອງເຮົາພີ່ນ້ອງ. ລາຄາແພງຂະໜາດນີ້ ລາຄາແພງຂະໜາດເດ້ພີ່ນ້ອງ. ອັນນີ້ກະ ອັນນີ້ກະແຈ່ວຈິລໍ ອັນນີ້ແຈ່ວຈິລໍ ສາວຕຸກເກັບດອກກະຈຽວມາກິນກັບເນາະພີ່ນ້ອງເນາະ. ແຊບໆ ອາຫານອີສານພີ່ນ້ອງເອີຍ. ກິນໃຫ້ພໍ່ແມ່ພີ່ນ້ອງ ໂຊພໍ່ແມ່ພີ່ນ້ອງດູ. ນີ້ ຄັບ ເຮືອນກະຊິຮົກໆຈັກໜ້ອຍເດີພີ່ນ້ອງ. ບ່າວດອນເພິ່ນເອົາອັນກະຊາມມາໂຕ່ງແມງເມົາເນາະ ແມງເມົາຂຶ້ນ ແມງເມົາອອກ ແມງເມົາອອກເນາະ. ແຊບບໍ່? ແຊບ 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 ແຊບ. ແມ່ພີ່ນ້ອງ ແຊບໆນຳກັນເດີພີ່ນ້ອງເດີ. ແມງຈິລໍພີ່ນ້ອງ ຫາກິນຍາກເດີແມງຈິລໍ. ນີ້ ກິໂລໜຶ່ງ ໂຕຊິບໍ່ໃຫຍ່ປານໃດເນາະພີ່ນ້ອງເນາະ. ແຊບໆ ທອດກອບໆ ພີ່ນ້ອງເນາະ. ມັນຂາຍເປັນໂລນີ້ແພງເລີຍ 50 ໂຕຕໍ່ 50 ພັນ ໂຕລະພັນ. ແມງຈິລໍໂຕລະພັນເດີ. ນ້ອງ ມື້ນີ້ກະສາວຕຸກກັບບ່າວດອນກະຈະຂໍຈົບຄລິບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ ສະຫວັດດີ ສະຫວັດດີຄັບ.